ໂດຍ ສະບາຍດີ. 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 ຖືວ່າມາມື້ນີ້ກໍມາພົບມາພໍ້ກັນເປັນມື້ແລກເນາະ. ໂດຍ. ໂດຍ ຂໍອະນຸຍາດຖາມຊື່ ມີຊື່ວ່າຈັ່ງໃດເນາະ? ຊື່ແມ່ສີ. ຊື່ແມ່ສີ. ໂດຍ. ແມ່ສີອາຍຸຈັກປີແລ້ວ? 37 ປີ. 37 ປີ. ໂອ້ ໂດຍ ໂດຍ ໂດຍ. ກໍຖືວ່າມາໃນມື້ນີ້ ໃນການອອກມາຖ່າຍຄລິບ ຫຼືໃຫ້ສຳພາດນີ້ຈັ່ງໃດ? ຢາກສ້າງຄອບຄົວບໍ່ ຫຼືວ່າແນວໃດ? ຢາກສ້າງຄອບຄົວ ມີເສົາຫຼັກ. ຢູ່ເປັນໂສດມາຈັກປີແລ້ວ? ປີໜຶ່ງ. ໂອ້ ເປັນແນວໃດ? ເປັນແມ່ຮ້າງບໍ່ ຫຼືເປັນແມ່ໝ້າຍ? ເປັນແມ່ຮ້າງ. ເປັນແມ່ຮ້າງ. ໂດຍ. ຢາກຖາມໜ້ອຍໜຶ່ງ ໃນການທີ່ເລີກລາກັບສາມີເກົ່າເນາະ. ໂດຍ. ເປັນເພາະຫຍັງ ຍ້ອນຫຍັງ? ບໍ່ຮູ້ ແຕ່ເອົາກັນມາບໍ່ຜິດບໍ່ຖຽງກັນ ມາຜິດມາຖຽງກັນ ປີນີ້ກໍປະກັນ ບາງທີວ່າຄອບຄົວຂ້ອຍທຸກຍາກຈັ່ງຊັ້ນຈັ່ງຊີ້ ແຕ່ຄອບຄົວເຂົາບັດມີ ກໍເລີຍໜີຈາກເຮົາ. ຕົ້ນຕໍສາເຫດກໍຄື ທາງຄອບຄົວທາງແມ່ນີ້ທຸກຍາກ. ແມ່ນ. ໂອ້. ໃນນາຕາການແມ່ກໍບໍ່ມີ. ໂດຍ ໂດຍ. ພໍ່ແມ່ຂ້ອຍກໍຕາຍແຕ່ຂ້ອຍຍັງອາຍຸ 5-6 ປີ ກັບນ້າສາວກັບເອື້ອຍລ້ຽງ. ໂດຍ ໂດຍ. ແລະໃຊ້ຊີວິດຮ່ວມກັນມາຈັກປີ? ລູກກົກຂ້ອຍກໍ 26 ກໍເພິ່ນເສຍຫວ່າງເດືອນ 6 ນີ້ ລູກກົກກະເສຍຫວ່າງເດືອນ 6 ຊິເບິດນີ້ ເດືອນ 6 ຕໍ່ເດືອນ 7. ຈັກປີກໍໃຊ້ຊີວິດຮ່ວມກັບສາມີ? ບໍ່ຮູ້ແຫຼະ ລູກກົກກໍ 26 ປີ. ຈຳບໍ່ໄດ້ແມ່ນບໍ່? ຈຳບໍ່ໄດ້ ເອົາກັນແຕ່ຄາວທຸກຄາວຍາກ ກໍຍັງຊິໄດ້. ແຕ່ວ່າຕອນນັ້ນກໍທຸກຍາກຄືກັນເນາະ. ທຸກຍາກ ແຕ່ກໍເອົາ ແຕ່ກໍມັກ ຕັ້ງແຕ່ເອົາກັນມາ. ບໍ່ໃຫ້ມີນາ. ບັດຊິມາປ່ຽນກັນຕອນອາຍຸຫຼາຍນີ້. ໂດຍ. ໂອ້. ມາຜິດກັບເມຍກໍຈາກກັນປີນີ້ໂລດ ເພິ່ນກໍຕີວ່າທຸກວ່າຍາກຈັ່ງຊັ້ນຈັ່ງຊີ້ ກໍເລີຍເພິ່ນຈາກເຮົາໄປ ເພິ່ນຢາກໄປກໍໃຫ້ເພິ່ນໄປ ແຕ່ເພິ່ນບໍ່ລ້ຽງບໍ່ເກືອເຮົາ ກໍຢູ່ໄປຕາມລຳພັງເຮົານີ້ແຫຼະ ເນາະ. ຢູ່ກັນໄປ ກໍຮັບຈ້າງຮັບບາຍກິນນີ້ແຫຼະ. ຢູ່ກັນໄປກໍບໍ່ມີຄວາມສຸກເນາະ ຖ້າວ່າບໍ່ມັກບໍ່ຮັກກັນແລ້ວ. ເພິ່ນບໍ່ມັກບໍ່ຮັກເຮົາເດ້ຊະ ເພິ່ນຢາກຈາກເຮົາໄປກໍເລື່ອງຂອງເພິ່ນ. ໂດຍ. ຈັກຄົນກໍມີລູກນຳກັນ? ສອງ. ລູກກັນສອງຄົນ ລູກທີ່ວ່າຢູ່ນຳແມ່ເບິດ? ນຳແມ່ເບິດ. ແລ້ວລູກເພິ່ນໄດ້ສ້າງຄອບຄົວບໍ່ລູກ? ຍັງແມ່ນບໍ່? ຍັງ ເພິ່ນຕາຍລູກກົກ. ເພິ່ນເປັນຫຍັງຄືວ່າ? ລູກໄຂ້ໜາວນີ້ແຫຼະ ເຂົາບໍ່ມີເງິນພາໄປໂຮງໝໍ ບໍ່ມີເງິນປິ່ນເງິນປົວນີ້ແຫຼະລູກ. ໂອ້ ດ້ວຍຄວາມທີ່ວ່າບໍ່ມີເງິນເນາະ. ໂດຍ. ທຸກຍາກລຳບາກ ຄວາມທຸກຄວາມຍາກນີ້ແຫຼະ. ງານກໍເຮັດເດືອນ 2 ເດືອນດຽວນີ້ ກໍເລີ່ມເຮັດງານໄດ້ 2 ເດືອນ. ໂດຍ. ຮັບຈ້າງຮັບບາຍລຳໄຮ່ລຳນາກິນ ມີບ່ອນຮັບຈ້າງຮັບບາຍລຳໄຮ່ລຳນານີ້ແຫຼະ. ລຳນາກໍມີບ່ອນເອົາເຂົ້າ ເອົາເຂົ້າ ບໍ່ເຈົ້າເອົາເຂົ້າໃຫ້ ແຕ່ຂ້ອຍກໍເອົາເຂົ້າກັບລູກ. ແຕ່ກໍເອົາເງິນມາເສຍຫັ້ນເສຍນີ້ນຳໝູ່. ໂດຍ. ຄ່າໄຟກໍ 3 ເດືອນແລ້ວໄປເສຍນີ້. ໂອ້. ແລ້ວເຂົາຈະມາປົດເມື່ອໃດໄດ້ຍັງບໍ່ຮູ້ ຍັງບໍ່ທັນໄດ້ເສຍຊ້ຳ. ເດືອນໜຶ່ງຫຼາຍປານໃດຄ່າໄຟ? ໂອ້ ເດືອນໜຶ່ງກໍ 40 ປາຍພັນພຸ້ນແຫຼະ ຕໍ່ເດືອນ. ສູງສຸດ 40 ປາຍ. ໂດຍ. ຄ່າທາງຄອນກຣີດກໍຍັງ 3 ແສນ ຂ້ອຍທັນໄດ້ເສຍ ກໍເສຍ 2 ແສນ. ໂອ້ ເພິ່ນເກັບເງິນໃຫ້ຄ່າທາງນຳ. ເພິ່ນຕົກຈາກຄອບຄົວລະ 5 ແສນ. ແຕ່ເພິ່ນກໍນ້ອຍວ່າຄອບຄົວທຸກຍາກ ເພິ່ນກໍເກັບທີເລັກທີນ້ອຍ. ຂ້ອຍບັດຫາກໄດ້ເຮັດການເຮັດງານ. ໂດຍ ໂດຍ. ບໍ່ມີຜູ້ຮ້ອງຜູ້ຫານີ້ເດ້ ຈະໄປສາແມ່ຍິງຫາເງິນ ເນາະ. ມັນບໍ່ຄືຜູ້ຊາຍເດ້. ເດືອນໜຶ່ງຫຼາຍປານໃດ? ໂອ້ຍ ເດືອນ 4 ລ້ານ. ເດືອນໜຶ່ງ 4 ລ້ານ. ໂດຍ 4 ລ້ານກໍເອົານ້ຳມັນນຳເຂົາແດ່ ຂອງຂີ່ລົດນຳເຂົາ ນຳລູກນຳຫຼານແດ່ ຂໍໄປນຳເຂົາ. ເຂົາກໍຂໍເອົານຳເດືອນ 2 ແສນ ເພາະຄ່ານ້ຳມັນມັນກໍໄປໄກ. ຂໍເສຍມັນກໍເດືອນ 2 ແສນຕໍ່ເດືອນ. ໂດຍ ກໍຖືວ່າຂີ່ນຳກັນກໍຕ້ອງເສຍນຳກັນເນາະ. ໂດຍ ຂີ່ນຳກັນກໍຕ້ອງເສຍນຳກັນ. ໂດຍ ໂດຍ. ກໍຊື້ເຂົ້າຊື້ນ້ຳກິນ ເຂົ້າກໍໂລລະ 15 ພັນ. ຊື້ເຂົ້າເປັນກິໂລເນາະ. ໂອ້ຍ ກິໂລແລ້ວ ຊື້ເທື່ອລະ 9 ໂລ 10 ໂລແລ້ວ ກັບລູກສອງຄົນ. ປັດຈຸບັນນີ້ຢູ່ກັບລູກສອງຄົນ. ໂດຍ. ພໍ່ແມ່ນີ້ ໂອ້ຍ ເສຍແຕ່ຂ້ອຍຍັງ ເສຍໄປແລ້ວເນາະ. 5-6 ປີ ເສຍແຕ່ຂ້ອຍຍັງນ້ອຍ ພໍ່ແມ່. ແຕ່ລູກຜູ້ຢູ່ນຳຈັກປີ? 18 ແຕ່ບໍ່ມີລູກເຮັດການເຮັດງານ ກໍລຳໄຮ່ລຳນາກັບແມ່. ໂອ້ ຖືວ່າໂຮງຮຽນນີ້ບໍ່ໄດ້ເຂົ້າແນ່ນອນເນາະ. ບໍ່ໄດ້ເຂົ້າແລ້ວ ບໍ່ມີເງິນມີຄຳເຂົ້າ. ໂດຍ ໂດຍ. ບໍ່ໄດ້ເຂົ້າໂຮງຮຽນເດ້ລູກຂ້ອຍ ອັນໄດ້ຢູ່ໜັງສື. ໜັງສືນີ້ເປັນຢູ່ເນາະ. ເປັນ ຂ້ອຍກໍຮອດ ປ.5 ຂ້ອຍກໍໄດ້ຂອງຍ່າງເຂົ້າ ແຕ່ກີ້ບໍ່ມີໂຮງຮຽນ ຍ່າງເຂົ້າ ເຂົ້າກາດໜອງໂກມ ຂ້ອຍກໍໄດ້ຮອດ ປ.5 ກໍອ່ານໄດ້ຂຽນເປັນ. ຂ້ອຍນະ ແຕ່ວ່າຂຽນຊັດນີ້ບໍ່ເປັນ ສົ່ງຂໍ້ຄວາມເວົ້າກັນນີ້ໄດ້ ກັບມາໜັງສືນີ້ກໍໄດ້. ໂດຍ. ອ່ານອີນີ້ໄດ້ ບໍ່ໄດ້ຂອງໜັງສື. ອ່ານໄດ້. ໂດຍ ໂດຍ. ແຕ່ລູກຊາຍນີ້ເພິ່ນບໍ່ມີງານເຮັດບໍ່ ຫຼືເພິ່ນບໍ່ຢາກເຮັດ? ມີງານເຮັດ ຢາກເຮັດ ແຕ່ບໍ່ມີລົດຂີ່. ໂອ້. ຄັນຊິລາວລົດ ມັນກໍບໍ່ມີເງິນເສຍບັດນີ້. ມັນຍັງບໍ່ແນ່ນອນເນາະ. ອ້າວ ບໍ່ແນ່ນອນເດ້ ເດືອນໜຶ່ງລ້ານກວ່າແລ້ວ ທໍ່ ບັດນີ້ 50 ປາຍລ້ານ ບໍ່ມີເງິນຖອດແລ້ວ. ງານຫຍັງເພິ່ນຊິໄປເຮັດນະ? ໂອ້ ຄັນມີງົບມີງານ ເພິ່ນກໍບໍ່ຕິເລື່ອງງານເລື່ອງການ ກໍໄດ້ມີລົດ. ໂອ້ ແບບວ່າໄປສະໝັກງານນີ້ ແບບຍາກນຳລົດທ່ຽວເນາະ. ຍາກນຳລົດທ່ຽວ ແມ່ກໍຂໍໄປລູກນຳຫຼານ. ໂດຍ ມີລົດຂີ່. ໂອ້ ບໍ່ໄດ້ແມ່ນວ່າຂີ້ຄ້ານ ບໍ່ຢາກມີງານ ບໍ່ແມ່ນເນາະ. ບໍ່ມີ ເຮົາທຸກ ເຮົາລະບໍ່ມີລົດຂີ່ນຳ. ໂດຍ ໂດຍ ໂອ້ ໂດຍ ໂດຍ. ຄັນຊິລາໄປໄດ້ ຈັກໜ້ອຍມັນກໍເບິດໃບຢາ 2-3 ເດືອນກໍເບິດໃບຢາ ແລ້ວກໍຫາເກັບຜັກໜໍ່ໄມ້ກິນ ຖ້າໄປກ່ຽວເຂົ້າ ຍາມກ່ຽວເຂົ້າກໍມາກ່ຽວຮັບຈ້າງຄືເກົ່າ. ໂດຍ ໂດຍ. ຈ້າງກິນນີ້ແຫຼະ. ແບບບໍ່ມີບໍ່ ສັງງານແບບວ່າມີລົດສົ່ງບໍ່ ຫຼືວ່າໄປກິນຢູ່ນຳເພິ່ນນີ້? ມີລົດຮັບສົ່ງຫະ? ບໍ່ມີໃນບ້ານເຮົາ ມີງານກອງ ບັດມີງານແມ່ຍິງ ງານກອງ. ຫຼັກໆ ເຂົາເຈົ້າຈະຮັບແຕ່ແມ່ຍິງ. ເອີ ເຈົ້າຮັບແຕ່ແມ່ຍິງ. ຄັນຮັບຜູ້ຊາຍ ບໍ່ຮັບເປັນຊ່າງໄຟຊ່າງແອເນາະ. ຊ່າງໄຟຊ່າງຫັ້ນ ທີ່ລູກກໍບໍ່ເປັນບັດນີ້. ໂດຍ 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 ກໍຖືວ່າລູກຊາຍນີ້ກໍ ຖ້າວ່າມີລົດທ່ຽວນີ້ກໍໜ້າຈະຫາເຮັດງານໄດ້ເນາະ. ໄດ້ ເພິ່ນອາຍຸ 18 ປີແລ້ວກໍໄດ້. ໂດຍ ໂດຍ. ໄປລ້ຽງກັບແມ່ ຫາກິນກັບແມ່ນີ້ແຫຼະ. ໂດຍ ໂດຍ ແຕ່ຖືວ່າຕອນນີ້ນີ້ແມ່ຫາກ່ອນ. ແມ່ນ. ແມ່ເອງກໍຍັງອາໄສນຳລູກຫຼານຢູ່. ເອີ ອາໄສນຳລູກຫຼານນັ້ນແຫຼະ ເອົາໃຈຂີ່ນຳເຂົາ ແລ້ວຂໍຂີ່ນຳເຂົາ. ເຮົາບໍ່ມີ. ໂດຍ ແລ້ວບັດນີ້ໃນການແມ່ທີ່ຈະຫາເນື້ອຄູ່ເນາະ ໃນມື້ນີ້ຫັ້ນນະ. ແມ່ນ. ຄືແມ່ນອາຍຸ 30 ປາຍປີເນາະ. ໂດຍ 37 ປີ. 37 ປີ ແຕ່ຖ້າວ່າຢາກໄດ້ສາມີນີ້ ຊິເອົາອາຍຸຫຼາຍປານໃດ? 60 ລົງມາກໍໄດ້. 60 ປີລົງມາເນາະ. ໂດຍ. ຄົນໄທ ຄົນລາວ ຄົນຕ່າງຊາດ? ດຽວຄົນ ພຸ້ນແຫຼະ ຄົນໄທ ຕ່າງຊາດພຸ້ນແຫຼະ ກໍລາວເຮົານີ້ກໍບໍ່ມັກ ເຮົາມີລູກຕິດແຫຼະ ລາວເຮົາ. ຖ້າວ່າເພິ່ນມັກເພິ່ນຮັບໄດ້ເດ້? ເພິ່ນຮັບໄດ້ ເພິ່ນມາຢູ່ນຳເຮົາໄດ້ ເຮົາກໍຮັບໄດ້. ຄັນວ່າໃຫ້ແມ່ໄປຢູ່ນຳແມ່ກໍໄປບໍ່ໄດ້ ປະເຮືອນປະລູກແມ່ເດ້. ແມ່ກໍໄປບໍ່ໄດ້ ເຮືອນແມ່ລູກແມ່ບັດນີ້. ໂດຍ. ເພິ່ນຮັບລູກເຮົາໄດ້ບໍ່? ລ້ຽງລູກເຮົາໄດ້ນຳບໍ່? ເຮົາກໍຮັບໄດ້. ໂດຍ ໂດຍ. ໄປໆມາໆນີ້ກໍໄດ້. ໂດຍ. ຖ້າວ່າລວມແລ້ວ ຖ້າວ່າມັກຮັກກັນເນາະ. ໂດຍ. ຢາກສ້າງຢາກສານຳກັນນີ້ ແມ່ນຫຼັກໆກໍຄືຕ້ອງໄດ້ມາຢູ່ພີ້ເນາະ. ໂດຍ. ຊິເປັນໜຸ່ມຝັ່ງລາວເຮົາເນາະ. ແມ່ນ. ໜຸ່ມຝັ່ງໄທ ຫຼືວ່າເພິ່ນເຮັດງານຢູ່ຕ່າງປະເທດກໍໄດ້ເນາະ. ໄດ້. ຂໍແຕ່ວ່າເພິ່ນນີ້ຮັບໄດ້. ແມ່ນ. ແມ່ກໍບໍ່ຕັດພິເສດ. ໂດຍ ໂດຍ. ສົມມຸດວ່າເລື່ອງເພິ່ນຮັບໄດ້ແລ້ວ ທາງແມ່ເດ້ ເພິ່ນຈະເລືອກຄົນທີ່ມາເປັນສາມີເຮົານີ້ນະ ຕ້ອງເລືອກຄົນແບບໃດ? ໂຍ ຄົນໃຈເຢັນແດ່ນີ້ແຫຼະ ຄົນບໍ່ຮ້າຍ ຄົນບໍ່ໂວຍວາຍນີ້ແມ່ກໍຮັບໄດ້ ບໍ່ຂີ້ໝ້າຂີ້ກາວນີ້ແຫຼະ. ຄົນໃຈຊ່ຳເຮົາ ແຕ່ປານຈານຂ້ອຍນີ້ແຫຼະ. ໂດຍ ໂດຍ. ຢູ່ນຳກັນໄດ້ນີ້ແຫຼະ. ເປັນຄົນມີເຫດມີຜົນເນາະ. ຂ້ອຍກໍຢ້ານ. ໂດຍ ເປັນຄົນອາລົມທີ່ແບບວ່າມີເຫດມີຜົນເນາະ. ໂດຍ. ເປັນຄົນບໍ່ອາລົມຮ້ອນ ເປັນຄົນບໍ່ໃຊ້ກຳລັງເນາະ. ແມ່ນ. ເຮົາຍັງບໍ່ເຄີຍຈັກເທື່ອ ບໍ່ເຄີຍວ່າເຄີຍຮ້າຍ ຍັງຢ້ານ. ໂດຍ ບາງທີການມາໃຊ້ຄູ່ຊີວິດນຳກັນ ມັນອາດຊິມີຂໍ້ທີ່ເຮັດໃຫ້ເຮົານີ້ຄິດຮ້າຍກັນເນາະ. ແມ່ນ. ຖ້າວ່າມີແລ້ວກໍບໍ່ຢາກໃຫ້ໃຊ້ກຳລັງເນາະ. ແມ່ນ. ໃຫ້ສະຫງົບສະຕິອາລົມເນາະ. ໂດຍ. ວ່າແລ້ວກະ ໂດຍ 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 ນີ້ແຫຼະທຸກຄົນເນາະ ໃນການທີ່ຈະເລືອກເອົາຄົນທີ່ເຂົ້າມາເປັນອີກພາຍໃນຄອບຄົວເຮົາ ວ່າງ່າຍໆກັນເນາະ. ໂດຍ ໂດຍ. ຫຼືວ່າຢາກໄດ້ເສົາຫຼັກຄອບຄົວແຫຼະທຸກຄົນເນາະ. ຄືປັດຈຸບັນນີ້ກໍຢູ່ກັບລູກຊາຍສອງຄົນ. ແມ່ນ. ໄຮ່ນາຕາກ້ານີ້ຄືບໍ່ມີເນາະ? ບໍ່ມີ ຕັ້ງແຕ່ມາ ແຕ່ເກີດມາ. ເຮືອນຢູ່ທຸກມື້ນີ້ໄດ້ຊະເປັນແນວໃດ? ກໍຢູ່ແບບເຮືອນນາງເພັດນີ້ແຫຼະ ແຕ່ມັນບໍ່ແລ້ວ ຢູ່ໄປຊີ້ແຫຼະ. ໂອ້ ເປັນເຮືອນກໍ່. ເອີ ເປັນເຮືອນກໍ່ ແຕ່ກໍຍັງບໍ່ທັນແລ້ວ ແຕ່ວ່ານອນໄດ້ຢູ່ເນາະ? ນອນໄດ້ຢູ່ ຢູ່ໄດ້ຢູ່. ໂດຍ ໂດຍ ແບບກໍ່ແລ້ວ ແຕ່ບໍ່ທັນໂບກ ບໍ່ທັນ ປະຕູຫຍັງໃສ່ໝົດບໍ່? ໄດ້ເບິດແລ້ວ ປະຕູປະຕ່າງກໍແລ້ວເບິດແລ້ວ. ໂດຍ ໂດຍ ກໍຖືວ່າເຮືອນນັ້ນກໍເຮືອນສ້າງມາຕັ້ງແຕ່ກັບຄົນເກົ່າບໍ່? ກັບຜົວເກົ່າຫັ້ນແຫຼະ. ໂອ້ ໂດຍ. ໂບກນີ້ຄັນໂບກແລ້ວ ແຕ່ມັນເປັນເຮືອນແບບນີ້. ໂດຍ ໂດຍ. ເປັນເຮືອນທີ່ແບບວ່ານາງເພັດ. ກໍຖືວ່າກັບຄົນເກົ່ານີ້ຄືຂາດກັນ ຂາດກັນແລ້ວປີໜຶ່ງ. ເອີ້ນອີ່ຫຍັງກໍ ສີກໃບນ້ຳຕານຮຽບຮ້ອຍ. ຮຽບຮ້ອຍ ບໍ່ມີກ່ຽວຂ້ອງ. ໂດຍ ໂດຍ ເພາະວ່າສ່ວນຫຼາຍໜຸ່ມໆເພິ່ນກໍຢາກຢ້ານໃນຈຸດນີ້ ຢ້ານຫຍັງ ຢ້ານຜົວເກົ່າກັບມາ ຢ້ານກັບຫາຜົວເກົ່າ. ແມ່ນ. ນະ ສ່ວນຫຼາຍເນາະ. ແມ່ນ. ແຕ່ຄືນີ້ຄືສີກແລ້ວກໍຄືຈົບເນາະ. ຈົບ ສີກແລ້ວຄືຈົບ. ໂດຍ ໂດຍ ທຸກຄົນເນາະ ກໍຖືໝົດຫ່ວງໃນເລື່ອງການທີ່ວ່າຄົນເກົ່າຊິມາວົນວຽນເນາະ. ແມ່ນ. ໂດຍ ໂດຍ ຄືປັດຈຸບັນນີ້ກໍຕື່ນເຊົ້າມາກໍຕ້ອງໄປວຽກໄປງານແມ່ນບໍ່? ໄປງານ ໄປ 7 ໂມງ 7 ໂມງເຄິ່ງເຂົ້າວຽກ. ເລື່ອງເຂົ້າໄດ້ ຊື້ເຂົ້າແຕ່ລະເດືອນຊື້ແບບໃດ? ໂດຍ ຊື້ເທື່ອ 9 ໂລ 10 ໂລ ລູກເຮົາສອງຄົນກັບລູກ. ໂອ້ 10 ໂລ 20 ໂລ ກໍເພື່ອຊິເບິດນະ ສອງຄົນ. ຍັງວ່າຊື້ແບບເປັນສອບໂລດບໍ່ເນາະ? ເປັນສອບກໍສອບ 700,000 50 ໂລນະ 700,000 50 ໂລ. ມັນຖ້າວ່າໄດ້ຊື້ເຂົ້າເບິດ ໄດ້ຊື້ຕະຫຼອດແຫຼະ. ມັນນີ້ເບິດ ຖ້າວ່າຊື້ເຂົ້າໃຊ້ເປັນສອບເບິດ ລາຍຈ່າຍອື່ນມັນຊິບໍ່ໄດ້ໃຊ້ເນາະ. ໂອ້ ບໍ່ໄດ້ໃຊ້ເດ້ລູກ ບໍ່ຈັກເກັບຫັ້ນເກັບນີ້ນີ້ແຫຼະ. ໂດຍ ນຳບ້ານນຳເມືອງເນາະ ຢູ່ ນຳບ້ານນຳເມືອງ ຢູ່ບ້ານນຳເມືອງ ເພິ່ນເກັບຫັ້ນເກັບນີ້ໄດ້ ເສຍຫັ້ນເສຍນີ້ເດ້. ຄືກະທາງກະທັນໄດ້ແລ້ວ ແມ່ບໍ່ມີເງິນສຽ ກໍຫາກະໄດ້ເຮັດງານ ຄັນລຳນາກໍພໍໄດ້ກິນແຕ່ກັບເຂົ້າກັບປາກ ມື້ໜຶ່ງ 150,000 ກ້າກະມັນ 2000 ມື້ນີ້ບໍ່ມີເຂົ້ານະ ເຂົາວ່າເອົາ ບໍ່ມີເງິນເອົາເຂົ້າເນາະ ກໍເອົາເຂົ້າ. ໂດຍ ໂອ້ ໂດຍ ກັບລູກມາກິນ ກໍຖືວ່າແຕ່ລະມື້ນີ້ຕ້ອງໄດ້ເອົາແຮງໄປແລກເນາະ ແຮງໄປແລກແລ້ວລູກ ວ່າຊິໄດ້ເຂົ້າ ຫຼືວ່າໄດ້ຢູ່ໄດ້ກິນ ຊິເປັນຫຍັງກໍແລ້ວແຕ່ເນາະ. ໂດຍ. ຖ້າວ່າເຮົາມີໄຮ່ມີນາ ຍັງວ່າບໍ່ໄດ້ຊື້ເຂົ້າຊື້ນ້ຳເນາະ ບໍ່ໄດ້ຊື້ເຂົ້າ ກໍມີໄຮ່ມີນາ ເຮົາເຮັດນຳເດ້ ກໍພໍໄດ້ກິນ. ຕັ້ງບໍ່ມີຕັ້ງແຕ່ ຕັ້ງບໍ່ມີນີ້ແຫຼະ ພໍ່ແມ່ຂາຍປາ. ໂອ້ ໂດຍ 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 ພໍ່ແມ່ເພິ່ນກໍຂາຍປາເດ້. ໂດຍ ຖືວ່າທຸກມື້ນີ້ກໍຖືວ່າສູ້ເນາະແມ່ເນາະ ສູ້ເລີຍ ສູ້ ສູ້ແລ້ວກັບລູກ. ໂດຍ ປາບໃດທີ່ເຮົາຍັງມີເຫື່ອແຮງເນາະ ແມ່ນ ມີກຳລັງ ເຮົາຕ້ອງສູ້ ສູ້ຕໍ່ໄປ. ແມ່ນ. ບໍ່ດີບໍ່ແນ່ ບາງທີໃນການທີ່ເຮົາອອກມາຄູ່ ອາດຈະເຈີຄົນທີ່ວ່າຫວັງດີກັບເຮົາເນາະ. ແມ່ນ. ຄົນຈິງໃຈ ຄົນທີ່ຢາກມາສ້າງມາສາກັບເຮົາກໍມີ. ໂດຍ. ແຕ່ວ່າຈັ່ງໃດ ຂໍໃຫ້ຄົນທີ່ເຂົ້າມານີ້ ຂໍໃຫ້ຄົນທີ່ມີວ່າມີຄວາມຈິງຈັງເນາະ. ໂດຍ. ມີຢ່າງຈິງໃຈ ແລະ ຮັກແພງ. ໂດຍ. ທັງແມ່ ແລະ ລູກເນາະ. ແມ່ນ. ແຕ່ໃນການທີ່ທາງແມ່ອອກມາຫາເນື້ອຄູ່ຈັ່ງຊີ້ນີ້ ທາງລູກຊາຍເພິ່ນເຫັນດີນຳບໍ່? ເຫັນດີ. ເພິ່ນບໍ່ໄດ້ເວົ້າ ບໍ່ໄດ້ວ່າຫຍັງບໍ່? ເພິ່ນບໍ່ຮ້າຍບໍ່ຍາກໃດ ບໍ່ເວົ້າບໍ່ວ່າ. ຢ້ານວ່າ ໂອ້ ເຮົາບໍ່ຢາກໄດ້ ເຮົາຢາກຢູ່ຈັ່ງຊີ້ ບໍ່ແມ່ນເນາະ? ແມ່ນ. ໂດຍ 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 ທຸກຄົນເນາະ ກະເປັນກຳລັງໃຈໃຫ້ທາງແມ່ ຖ້າເກີດວ່າມີໜຸ່ມໆຢາກໂອ້ຢາກລົມເດ້ຊະ ມີຫຍັງແດ່ທາງຕິດຕໍ່ ແມ່ມີເຟສມີລາຍບໍ່? ມີລາຍ. ມີລາຍເນາະ. ໂດຍ. ເຟສບຸກມີບໍ່? ບໍ່ມີ ແຕ່ລາຍແອັບ. ໂດຍ ສາມາດທັກທາຍເຂົ້າມາໄດ້ເນາະ ທຸກຄົນເນາະ. ໂດຍ. ຈັ່ງຊິເປັນໃນຊ່ວງຄຸຍເນາະ ການໂອ້ການລົມນີ້ກະໜ້າຈະເປັນຊ່ວງເລີກງານແມ່ນບໍ່? ໂດຍ. ເລີກງານ 3 ໂມງເຄິ່ງ ແລ້ວຄຸຍໄດ້. ແຕ່ວ່າໜັງສືນີ້ແມ່ເປັນເບິດເນາະ? ເປັນເບິດໜັງສືນີ້ ເພາະວ່າເຮັດງານເພິ່ນກໍໄປຫຼິ້ນໂທລະສັບ ໄປຫຼິ້ນໂທລະສັບເພິ່ນກໍຕັດເງິນ. ໂອ້ ເພາະວ່າພັກກິນເຂົ້າ 30 ນາທີ 11 ໂມງ 30 ນາທີ 11 ໂມງເຄິ່ງ 30 ນາທີ 12 ໂມງມີສາມກະ. ໂດຍ ກິນເຂົ້າ ບໍ່ໄດ້ຫຼິ້ນໂທລະສັບ. ແນວເປັນພະນັກງານເພິ່ນເນາະ. ໂດຍ ເຮົາເປັນພະນັກງານເພິ່ນ ຮັບຈ້າງກິນນຳເພິ່ນເດ້ຊະ. ໂດຍ ແມ່ນ. ໄປຫຼິ້ນໂທລະສັບເພິ່ນກໍຕັດເງິນ. ແຕ່ວ່າໄປໂຮງງານນີ້ຕ້ອງຊື້ກິນເອງບໍ່? ຊື້ກິນເອງແລ້ວ. ໂອ້ ມື້ລະ 10,000 ກັບເຂົ້າ. ມື້ລະ 10,000. ມື້ລະ 10,000 ຕໍ່ມື້. ກໍຖືວ່າກິນຕາມງົບ ຊື້ຕາມງົບເນາະ. ແມ່ນ. ວ່າແລ້ວກໍ ໜຶ່ງມາກໍຫາເງິນກໍຫຼາຍຢ່າງເນາະ ໃນການໃຊ້ຈ່າຍວ່າຊັ້ນຊະເນາະ. ແມ່ນ. ຕອນນີ້ຄ່າໄຟກໍຍັງບໍ່ທັນໄດ້ຈ່າຍ. ທັນໄດ້ຈ່າຍ 3 ເດືອນ. 3 ເດືອນແລ້ວ. ຕັດເມື່ອໄຫຮ່ແຫຼະ. ເພິ່ນໄດ້ມີການແຈ້ງເຕືອນມາຢູ່ບໍ່ຊະ? ຮະ? ເພິ່ນໄດ້ແຈ້ງເຕືອນມາຢູ່ບໍ່? ມີແຕ່ເພິ່ນບອກວ່າໃຫ້ຕຽມເສຍແຫຼະ ບໍ່ເສຍກໍມາ ວັນໜ້າກໍມາຕັດໄດ້ແຫຼະ. ບໍ່ຍາກເດ້ ເຂົາຂີ່ລົດຂຶ້ນມາຕັດເອົາກໍໄດ້. ໂອ້ ເຫັນບໍ່ ກໍໄດ້ທັງເຟສກໍໄດ້ ມັນກໍຍັງຫາກະເສຍຫຼັງດຽວ. ໂດຍ ສຳລັບມື້ນີ້ທຸກຄົນເນາະ ກໍຄືມາຖ່າຍຄລິບ. ໂດຍ. ແມ່ຫຍັງເກາະ? ແມ່ສີ. ແມ່ສີເພິ່ນກໍຢາກສ້າງຢາກສາຄອບຄົວເນາະ. ໂດຍ. ສຳລັບຜູ້ໃດມີຄວາມພ້ອມຢາກສະຫຼະໂສດເນາະ ຢາກສ້າງຢາກສາໄປນຳກັນກໍ ໂດຍ ທາງແມ່ກໍຍິນດີເນາະ. ໂດຍ. ຫຼືວ່າຢາກໂອ້ຢາກລົມກັນກ່ອນ ມາຫາກັນກໍຕິດຕໍ່ໄດ້. ໂດຍ. ຊິເປັນທາງລາຍເນາະ. ໂດຍ. ຫຼືວ່າທາງວັອດແອັບ. ໂດຍ. ເນາະທຸກຄົນ ກໍທັກທາຍເຂົ້າມາໄດ້ ໃນຊ່ວງເວລາຄຸຍກໍຊິເປັນຊ່ວງເວລານີ້ແຫຼະເນາະ ເວລາ 3 ໂມງ 4 ໂມງຂຶ້ນໄປເນາະ. ເອີ 4 ໂມງຂຶ້ນໄປ ແລ້ວຄຸຍໄດ້ຕະຫຼອດ ແຈ້ງກໍໄດ້. ໂດຍ ບໍ່ມີບັນຫາຫຍັງ. ເອົາ ແຈ້ງຊິມີແຮງໄປເຮັດງານບໍ່ ຜູ້ແຈ້ງເນາະ. ຄຸຍໄດ້ 11 12 ໂມງ ຂ້ອຍກໍຄຸຍໄດ້. ໂດຍ ໂອເຄເນາະ ກໍຄຸຍໄດ້ ຕາມນີ້ແຫຼະທຸກຄົນເນາະ. ໂດຍ. ທາງບ່າວແຊນເອງກໍຊິບໍ່ວ່າຫຍັງຫຼາຍ ກໍເອົາສ່ຳນີ້ກ່ອນ ມື້ໜ້າມື້ໃນຄ່ອຍວ່າກັນໃໝ່ເນາະ. ຂອບອົກຂອບໃຈ ໂດຍ ຢູ່ດີມີແຮງເດີ ຜູ້ທີ່ມາອຸດໜູນ ໂດຍ ຜູ້ທີ່ມາໂອ້ມາລົມມາເອົາຫຼາຍ. ໂດຍ.